There's this woman ແລ້ວມີຍິງໜຸ່ມຄົນໜຶ່ງ who works first shift. ມີຍິງຄົນໜຶ່ງລາວເຮັດການ first shift. Early in the morning. ຕອນເຊົ້ານະ ຕື່ນແຕ່ເຊົ້າເລີຍ. 5 in the AM. 5 ໂມງເຊົ້າ. She goes to work. ໄປງານ. She comes home. ມາບ້ານບາດນີ້. She turns on the TV. ເປີດທີວີເບິ່ງ. And she rests for a little bit. ພັກຜ່ອນໜ້ອຍໜຶ່ງ. Then she gets up again. ຕື່ນຂຶ້ນມາອີກ ລຸກຂຶ້ນມາອີກ. She has to cook. ຕ້ອງທຳອາຫານ. You get only a little bit of rest. ແລ້ວພັກຜ່ອນໜ້ອຍດຽວ. So she has to cook. ແລ້ວກໍລາວຕ້ອງເຮັດອາຫານໄດ້ບາດນີ້. Now, back in her time, back in her villages, ໃນສະໄໝຂອງລາວຫັ້ນ to cook, you have to go and collect your water. Go get your water. ໃນສະໄໝຂອງເຮົາ ລາວຕ້ອງໄປຕັກນ້ຳມາຈາກນ້ຳສ້າງ. So she took her pot of bucket ລາວຕ້ອງເອົາອັນນ່າຄຸຂອງລາວນະ and walk to the well. ໄປອັນນ່ານ້ຳສ້າງ. That heavy bucket that she carried on her shoulder. ແລ້ວອັນນ່າລາວກໍຕ້ອງຫາບມາເດ້. She walked many miles ຫາບມາຫຼາຍໄມເຕີບເດ້ to go get the water. ໄປເອົານ້ຳຫັ້ນນະ. A lot of people I know are like this. ຄົນສ່ວນໃຫຍ່ຂ້ານ້ອຍເຫັນເປັນແນວນີ້ລະ. They worked. ເຂົາເຮັດການ. They come home. ກັບມາບ້ານ. They get a little bit of rest. ພັກໜ້ອຍດຽວ. And they have to cook for the family. ຕ້ອງເຮັດກິນໃນຄອບຄົວ. This woman ແຕ່ຍິງຄົນນີ້ຫັ້ນ met somebody. ລາວພົບຜູ້ໜຶ່ງ. It says in John chapter 4, verses 7. ອັນນ່າ ໂຢຮັນບົດທີ 4 ຂໍ້ 7 ວ່າຈັ່ງຊີ້. A Samaritan woman came to draw water. ມີຍິງສະມາຣີຍາຄົນໜຶ່ງມາຕັກນ້ຳ. And Jesus said to her, ແລ້ວພະເຢຊູກັບນາງວ່າ "Give me a drink." ຂໍນ້ຳໃຫ້ເຮົາດື່ມແດ່. For the disciples had gone away to buy food in the city. ເພາະວ່າພວກສາວົກນັ້ນໄດ້ເຂົ້າໄປໃນເມືອງໄປຊື້ອາຫານ. Then the Samaritan said to him, ແລ້ວອັນນ່າຍິງສະມາເຣຍນີ້ບອກກັບພະອົງວ່າ "How is it that you, ເປັນຫຍັງຄືວ່າເຈົ້າຫັ້ນນະ a Jew, ເປັນຄົນຢິວ ask me to drink?" ຄືມາຂໍນ້ຳກັບຂ້ານ້ອຍ? A Samaritan woman. ຂ້ານ້ອຍເປັນຊາວສະມາເຣຍ. Jew and Samaritan don't deal with each other. ສະໄໝນັ້ນຊາວຢິວກັບຊາວສະມາເຣຍບໍ່ມີຄວາມຫຍຸ້ງກ່ຽວກັນ. Jesus said to her, ພະເຢຊູໄດ້ບອກນາງວ່າ "If you knew the gift of God ຫາກວ່າເຈົ້າຮູ້ຂອງປະທານຂອງພະເຈົ້າ and who is the one who is asking you, ແລະແມ່ນໃຜທີ່ຍັງຂໍເຈົ້າຢູ່ນີ້ you would ask him ເຈົ້າກໍຄົງຈະຖາມລາວ for water." ຖ້າຂໍນ້ຳຈາກລາວ. Then the woman said to him, ແລ້ວອັນນ່າຍິງກໍໄດ້ຕອບພະອົງວ່າ "Sir, you have nothing to draw the water out of. ໂອ້ ທ່ານເອີຍ ທ່ານບໍ່ມີຫຍັງຈະມາຕຶກນ້ຳຈາກນ້ຳສ້າງນີ້. And the well is deep. ແລ້ວນ້ຳສ້າງມັນກໍເລິກ. Where are you gonna give me this water? ທ່ານຈະເອົານ້ຳຈາກໃສມາໃຫ້ຂ້ານ້ອຍ? Are you greater than our father Jacob, ທ່ານຍິ່ງໃຫຍ່ກວ່າບິດາຂອງເຮົາ, who gave, ບັນພະບຸລຸດຂອງເຮົາຫຼື who gave us the well?" ທີ່ໄດ້ເອົານ້ຳສ້າງນີ້ໃຫ້ພວກເຮົາ? Jesus said to her, ພະອົງໄດ້ບອກນາງວ່າ "Whoever drinks of this water ຜູ້ໃດດື່ມນ້ຳຈາກນ້ຳນີ້ will thirst again. ຈະໄດ້ຫິວອີກ. But whoever drinks of my water ແຕ່ວ່າຜູ້ໃດດື່ມນ້ຳຈາກນ້ຳທີ່ເຮົາຈະໃຫ້ຫັ້ນ will never thirst again." ຈະບໍ່ຫິວ. You see, Jesus is not talking about water. ທີ່ພະເຢຊູບໍ່ໄດ້ເວົ້າກ່ຽວກັບນ້ຳຊື່ໆ. That's not the lifestyle. ອັນນີ້ບໍ່ແມ່ນຊີວິດທີ່ພະອົງຊົງກ່າວເຖິງ. He's actually talking about something else. ພະອົງໄດ້ກ່າວເຖິງອັນນ່າອີກສິ່ງໜຶ່ງ. Something more. ຫຼາຍກວ່ານີ້, ສິ່ງໜຶ່ງທີ່ຫຼາຍກວ່ານີ້. Living water. ນ້ຳແຫ່ງຊີວິດເດີພີ່ນ້ອງ. Eternal life. ຊີວິດອັນຕະຫຼອດໄປເປັນນິດ. Salvation. ເຂົາເອີ້ນວ່າການລອດພົ້ນ. That's the water Jesus offering that woman. ອັນນີ້ແຫຼະນ້ຳທີ່ພະເຢຊູຢາກຈະໃຫ້ເຮົາຫັ້ນນະ. A water that once you drink, ນ້ຳທີ່ວ່າເມື່ອເຮົາດື່ມລົງໄປແລ້ວ you never thirst again. ເຮົາຈະບໍ່ຫິວອີກ. You know what that water is? ພີ່ນ້ອງຮູ້ບໍ່ວ່ານ້ຳນີ້ນ້ຳຫຍັງ? It's Jesus Christ. ຄືພະເຢຊູຄຣິດພີ່ນ້ອງ. It will never make you thirsty again. ພະອົງຈະບໍ່ເຮັດໃຫ້ພີ່ນ້ອງຫິວອີກ. Brothers and sisters, ພີ່ນ້ອງທັງຫຼາຍ, I'd like you to turn with me ຂ້ານ້ອຍຢາກໃຫ້ພີ່ນ້ອງເປີດໄປນຳຂ້ານ້ອຍ to Psalms 34:8. ຢູ່ໃນອັນນ່າເພງສັນລະເສີນບົດທີ 34 ຂໍ້ 8. And we read it this morning. ຄືເຮົາອ່ານໄປເມື່ອເຊົ້ານີ້ລະ. Oh, taste and see that the Lord is good. ຈົ່ງຊິມເບິ່ງວ່າພະເຈົ້າຊົງດີ. Come, ມາ. Taste the water. ດື່ມນ້ຳນີ້. It is good. ເພາະວ່າມັນເປັນນ້ຳທີ່ດີ. The woman at the well, ຍິງທີ່ຢູ່ນ້ຳສ້າງຫັ້ນ, Jesus changed her life. ພະເຢຊູໄດ້ປ່ຽນແປງຊີວິດລາວ. Jesus offered not just water, ພະເຢຊູບໍ່ໄດ້ອັນນ່າໃຫ້ນ້ຳກັບລາວຢ່າງດຽວ. water that will leave you thirsty. ນ້ຳທີ່ວ່າເຮັດໃຫ້ລາວຫິວຄືເກົ່າ. But Jesus offered eternal water. ແຕ່ວ່າພະເຢຊູໄດ້ໃຫ້ນ້ຳທີ່ວ່າເປັນອັນຢູ່ໄປຕະຫຼອດໄປເປັນນິດ. Water that you will never be thirsty again. ນ້ຳທີ່ວ່າພີ່ນ້ອງຈະບໍ່ຫິວອີກຫຼັງຈາກ When the woman talked to Jesus, ເມື່ອຍິງຄົນນີ້ໄດ້ເວົ້າກັບພະເຢຊູ, she accepted Jesus. ອັນນ່າເພິ່ນໄດ້ຮັບພະເຢຊູ. Because Jesus is the living water. ເພາະວ່າພະເຢຊູເປັນນ້ຳແຫ່ງຊີວິດ. When she accepted Jesus, ເມື່ອເພິ່ນຮັບພະເຢຊູແລ້ວ, she was changed. ເພິ່ນປ່ຽນແປງຊີວິດ. You know the heavy pot that she took with her? ພີ່ນ້ອງຮູ້ບໍ່ ອັນນ່າ ອັນຫາບຄຸໜັກໆທີ່ລາວຫາບໄປຫັ້ນນະ? She left it behind. ລາວປະໄວ້ຫັ້ນ ເຫັນບໍ່? Brothers and sisters, ພີ່ນ້ອງທັງຫຼາຍ, we all have a water pot ເຮົານີ້ໄດ້ແບກນ້ຳ ແບກຫາບນ້ຳ of the world, ຝ່າຍໂລກ ຫາບນ້ຳຂອງໂລກ, our sins, ຄວາມບາບ, our sorrow, ຄວາມເສົ້າ, And what the world has to offer. ໂລກທີ່ມັນໃຫ້ເຮົາແນວໃດ. Like the woman at the well, ຄືກັບຍິງຄົນນີ້ທີ່ນ້ຳສ້າງ. I urge you ຂ້ານ້ອຍຢາກໜູນໃຈພີ່ນ້ອງ to leave your well, your pot. ໃຫ້ປະຄຸຂອງພີ່ນ້ອງໄວ້. Leave it. ເອົາປ່ອຍໄວ້ຊະ. Accept Jesus. ຮັບພະເຢຊູ. And tell everybody what he has done. ແລ້ວບອກທຸກຄົນວ່າພະອົງຊົງເຮັດຫຍັງໃຫ້ກັບທ່ານ. When you accept Jesus Christ in your life, ເມື່ອເຮົາຮັບພະເຢຊູເຂົ້າໃນຊີວິດຂອງເຮົາ, when you have the living water, ເມື່ອເຮົາມີອັນນ່ານ້ຳໃຫ້ຊີວິດໃນຊີວິດຂອງເຮົາ, when we drink this living water Jesus offers us, ເມື່ອເຮົາດື່ມນ້ຳທີ່ພະເຢຊູໃຫ້ເຮົາ, ນ້ຳແຫ່ງຊີວິດ, we're different from the world. ເຮົາຈະມີຄວາມແຕກຕ່າງກັບຄົນທົ່ວໂລກ. They wake up every day. ເຂົາຕື່ນຂຶ້ນມາທຸກມື້. They go to work. ເຂົາໄປງານ. They come home. ເຂົາມາບ້ານ. They turn on the TV. ເປີດທີວີເບິ່ງ. They follow the American dream. ແລ້ວກໍຕາມຄວາມຝັນຂອງອາເມລິກາ. They go and party and have fun and all the excitement. ໄປປາຕີ້ ໄປສະໜຸກສະໜານ. But it doesn't last. ແຕ່ວ່າມັນບໍ່ຢູ່ ມັນບໍ່ຖາວອນ. And when it doesn't last, they come home. ມັນບໍ່ຖາວອນແລ້ວ ເຮົາກັບມາບ້ານ ເຂົາ They ask themselves a question. ເຂົາກັບມາບ້ານ ເຂົາຖາມຕົວເອງວ່າ What is the purpose of life? ເປົ້າໝາຍຂອງຊີວິດນີ້ເປັນຫຍັງເນາະ? ແມ່ນຫຍັງເນາະ? Is this it? ອັນນີ້ແມ່ນໝົດເທົ່ານີ້ບໍ່? Is there more to life than this, than just work and eat and suffering? ອັນນ່າ ຊີວິດຂອງເຮົານີ້ມັນກໍບໍ່ມີແຕ່ເທົ່າວ່າເກີດແກ່ເຈັບຕາຍເທົ່ານັ້ນບໍ? First, second, third shift every day. ເຮັດງານ 1, 11, 12, 13 ທຸກມື້. They see no purpose in their life. ບໍ່ເຫັນເປົ້າໝາຍຊີວິດວ່າແມ່ນຫຍັງ ມັນຊິກາຍກວ່ານີ້. 'Cause they're drinking the wrong water. ວ່າເຂົາດື່ມນ້ຳຜິດ. When you have Jesus, ເມື່ອເຮົາມີພະເຢຊູຫັ້ນ, your life will have a purpose. ຊີວິດຂອງເຮົາຈະມີເປົ້າໝາຍ. When you have a purpose, ເມື່ອເຮົາມີເປົ້າໝາຍແລ້ວ, your life will have a meaning. ຊີວິດຂອງເຮົາຈະມີຄວາມໝາຍບາດນີ້. When you have meaning in your life, ເມື່ອຊີວິດເຮົາມີຄວາມໝາຍແລ້ວ, your life will have hope. ຊີວິດຂອງເຮົາຈະມີຄວາມຫວັງ. Jesus said, ພະເຢຊູບອກວ່າຈັ່ງຊີ້, I am the way, ເຮົານີ້ແຫຼະເປັນທາງນັ້ນ, the truth, ເປັນຄວາມຈິງ, the life. ເປັນຊີວິດ. Come. ມາ. How many people here work? ມີໃຜແດ່ຢູ່ນີ້ເຮັດການ? All of us. ເຮົານີ້ແຫຼະ ທຸກຄົນນີ້ແຫຼະ. That water pot ອັນນີ້ຄືກັບຄຸຫາບນ້ຳຂອງເຮົາ. that the woman at the well left. ຄືກັບອັນນ່າ ຜູ້ຍິງຄົນຢູ່ໃນນ້ຳສ້າງໄດ້ປະໄວ້ຫັ້ນນະ. I ask you today ຂ້ານ້ອຍຢາກແບ່ງປັນກັບພີ່ນ້ອງວ່າ to leave. ໃຫ້ປ່ອຍມັນໄວ້. Jesus said this ພະເຢຊູວ່າຈັ່ງຊີ້ in Matthew 11, ມັດທາຍບົດທີ 11 verses 28. ຂໍ້ 28 ວ່າຈັ່ງຊີ້, Come to me, ຈົ່ງມາຫາເຮົາ, all you who labor ຜູ້ທີ່ເຮັດການ ແລະ ເໜັດເໜື່ອຍ, and heavy laden, ແລະ ໄດ້ແບກພາລະໜັກ, and I ແລະ ເຮົາ will give you rest. ຈະໃຫ້ທ່ານໄດ້ພັກຜ່ອນ. Take my yoke upon you. ຈົ່ງເອົາແອກຂອງເຮົາ. Learn from me. ຮຽນຮູ້ຈາກເຮົາ. For I am gentle ເພາະວ່າເຮົາອັນສຸພາບອ່ອນຫວານ. lowly in heart. ແລະ ມີຄວາມຖ່ອມໂຕ. And you ແລະ ທ່ານ will find rest ຈະພົບກັບຄວາມພັກຜ່ອນ in your soul. ໃນຊີວິດຈິດໃຈຂອງທ່ານ. Brothers and sisters, ແລະ ພີ່ນ້ອງທັງຫຼາຍ, many people in this world, ອັນຄົນທົ່ວໄປໃນໂລກນີ້, even us, ເຖິງແມ່ນຕົວເຮົາກໍຕາມ, have been drinking the wrong kind of water, the wrong kind of water. ເຮົາໄດ້ພາກັນດື່ມນ້ຳທີ່ຜິດມາ. A lot of us ຄົນເຮົາສ່ວນໃຫຍ່ just drinks the water that lasts temporary. ເຮົາດື່ມນ້ຳທີ່ວ່າມັນຢູ່ໄດ້ຊົ່ວຄາວ. But Jesus ແຕ່ວ່າພະເຢຊູ has something better ມີສິ່ງດີກວ່ານັ້ນ for each one of you. ສຳລັບພວກເຮົາທຸກຄົນ. Some of you might choose to drink the world. ບາງຄົນກໍອາດຈະເລືອກທີ່ຈະດື່ມນ້ຳຝ່າຍໂລກ. It's up to you. ກໍແລ້ວຂຶ້ນກັບພີ່ນ້ອງເດີ. The world is kind of fun. ເພາະວ່າຄວາມຢູ່ໃນໂລກມັນກໍມີຄວາມມ່ວນຊື່ນຢູ່. Excitement. ມີຄວາມຕື່ນເຕັ້ນ. But those excitement and fun that the world has to offer is only temporary. ແຕ່ວ່າຄວາມຕື່ນເຕັ້ນ ຄວາມມ່ວນຊື່ນຂອງຝ່າຍໂລກທີ່ປະທານໃຫ້ເຮົານັ້ນຊົ່ວຄາວເດີ. But when you taste and see Jesus ແຕ່ວ່າພີ່ນ້ອງພົບກັບພະເຢຊູແລະພະເຈົ້າແລ້ວ and drink the living water, ແລະ ໄດ້ດື່ມນ້ຳແຫ່ງຊີວິດນີ້ນະ, you will never thirst again. ຈະບໍ່ຫິວອີກ. It's up to you to choose. ຂຶ້ນກັບພີ່ນ້ອງ ຂຶ້ນກັບພວກເຮົາ. The sins of our sins. ຄວາມບາບຂອງເຮົານີ້ The bucket of water. ຄືກັບນ້ຳທີ່ເຮົາຫາບທຸກມື້. Like the woman. ຄືກັບຜູ້ຍິງຢູ່ໃນນ້ຳສ້າງ. Are you gonna leave it? ເຮົາຈະປະໄວ້ບໍ່? And give your heavy laden on Jesus? ເຮົາແບກພາລະຂອງເຮົາມາດົນແລ້ວ ເຮົາປ່ອຍໃຫ້ ເຮົາວາງໃຫ້ພະເຢຊູໄດ້ບໍ່? Give Jesus your life? ເຮົາມອບຊີວິດຂອງເຮົາໃຫ້ພະເຢຊູ. I wanna ask you again, brothers and sisters. ຢາກຖາມພີ່ນ້ອງວ່າຢ່າງນີ້ ພີ່ນ້ອງທັງຫຼາຍ. Are you tired? ພີ່ນ້ອງເມື່ອຍບໍ່? Are you tired of work? ເມື່ອຍກັບການທຳງານບໍ່? Are you hurt? ມີຄວາມເຈັບແສບເຈັບປວດບໍ່? Are you worried about the gas price? ພີ່ນ້ອງກັງວົນກ່ຽວກັບລາຄານ້ຳມັນຂຶ້ນບໍ່? Do we have enough money to pay for our food? ວ່າເຮົາຈະມີເງິນພໍທີ່ຈະຈ່າຍຄ່າບຽວຄ່າອາຫານບໍ່? Some of us here are close to retirement. ບາງຄົນພວກເຮົາກໍໃກ້ຊິເຖິງອາຍຸຣີທາຍແລ້ວ. All the money that we saved ເງິນທີ່ເຮົາເກັບມາໄວ້ຫັ້ນນະ might go back and pay for our own health. ອາດຈະຕ້ອງໄປຈ່າຍຄ່າໝໍເພື່ອຈະປິ່ນປົວເຮົາກໍເປັນໄປໄດ້. ພີ່ນ້ອງທັງຫຼາຍ, It's just temporary. ອັນນີ້ເປັນຊົ່ວຄາວເດີ. The world is just temporary. ໂລກເຮົານີ້ຊົ່ວຄາວເທົ່ານັ້ນ. Let's accept Jesus Christ ຂໍໃຫ້ເຮົາຮັບພະເຢຊູ and drink of his water. ແລະ ດື່ມນ້ຳຂອງພະອົງ. Water that will never make you thirsty again. ນ້ຳທີ່ຈະບໍ່ ເຮັດໃຫ້ເຮົາຫິວອີກ. I want to end with the promise. ຂ້ານ້ອຍຢາກອ່ານຂໍ້ຄຳສັນຍາຂອງພະອົງວ່າຈັ່ງຊີ້. Jesus said, ພະເຢຊູວ່າຈັ່ງຊີ້ພີ່ນ້ອງ. From Revelation 21, ພະນິມິດບົດທີ 21 verse 6, ຂໍ້ 6 ວ່າຈັ່ງຊີ້. It says this. ວ່າແນວນີ້. He said to me, ພະອົງໄດ້ຊົງກ່າວກັບຂ້າພະອົງວ່າ It is done. ທຸກຢ່າງສຳເລັດແລ້ວ. I am the Omega and the Alpha. ເຮົາເປັນໂອເມກາ ແລະ ອາລຟາ. I am the beginning and the end. ເຮົາເປັນຜູ້ເລີ່ມຕົ້ນ ແລະ ຜູ້ບັ້ນປາຍ. I will give the fountain of the living water of life ເຮົາຈະເອົານ້ຳພຸແຫ່ງຊີວິດນີ້ໃຫ້ freely ຢ່າງຟຣີໆ those who are thirsty. ແກ່ຜູ້ທີ່ຫິວກະຫາຍ.